ເຈົ້າ ສະບາຍດີ ຊື່ຫຍັງນໍ? ເຈົ້າ ຊື່ແດງ. ເຮົາຢູ່ບ້ານໃດຫັ້ນນະ? ຢູ່ບ້ານທ່າແຮ່. ຢູ່ບ້ານທ່າແຮ່. ເຈົ້າ. ໄດ້ຍິນວ່າເຈົ້ານຳໃຊ້ສະໝຸນໄພເນາະ ແລະເຈົ້າ ເບື້ອງຕົ້ນເຈົ້າເປັນຫຍັງຫັ້ນນະ? ເບື້ອງຕົ້ນເປັນໝາກໄຂ່ຫຼັງ ເປັນໝາກໄຂ່ຫຼັງ ເຈັບຢູ່ນີ້ ເຮັດຫຍັງບໍ່ໄດ້ ເຮັດຫຍັງບໍ່ໄດ້. ແລ້ວເຮັດແນວໃດເຮົາຈັ່ງຮູ້ວ່າເຈັບໝາກໄຂ່ຫຼັງ? ເຮົາສ່ອງໄຟຟ້າ. ສ່ອງໄຟຟ້າເນາະ. ສ່ອງລົງໄປ ມັນຍັງກັດ ນັ້ນປາດ ປາດບໍ່ໄດ້ ແລ້ວວ່າຍັງທັນໃຫຍ່ ເຮັດຫຍັງບໍ່ໄດ້ ເຮັດຫຍັງເຈັບໝົດທັງແອວນີ້. ບາດນີ້ລອງເບິ່ງກິນຢາສະໝຸນໄພນີ້ ມັນກໍດີ ເຊົາດີເລີຍ ບໍ່ໄດ້ເຈັບ. ຖືວ່າບໍ່ເຈັບແລ້ວເນາະ ນີ້ເນາະ. ບໍ່ເຈັບເລີຍ. ຖືໜັກກໍບໍ່ເຈັບ. ນອກຈາກທີ່ວ່າເຮົາເຈັບນິ້ວໝາກໄຂ່ຫຼັງແລ້ວ ເຮົາເປັນຫຍັງອີກບໍ່ ກ່ຽວກັບປະສົບການໃນການນຳໃຊ້ສະໝຸນໄພ? ມັນເປັນຫຍັງ ກິນເຂົ້າກໍແຊບ. ກິນເຂົ້າກໍແຊບເນາະ. ກິນເຂົ້າແຊບ ນອນຫຼັບແລ້ວ. ສົມມຸດວ່າມີຄົນຢາກຖາມຂໍ້ມູນເຈົ້າ ເຈົ້າພໍໃຫ້ເບີໄດ້ບໍ່ວ່າ ກິນອັນນີ້ດີແທ້ຫຍັງຫັ້ນນະ ມີເບີໂທລະສັບບໍ່? ສະເພາະເດີ. ມີ. ມີບໍ່? ເບີຫຍັງ ເຈົ້ານາຍວ່າ ໂອ້ ຢ້ານຕົວະຫຍັງຫັ້ນນະ ເບີເທົ່າໃດຫັ້ນ? ເບີເຮົານີ້ 97885370. ເອົາ ຂອບໃຈເດີ.